ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ, ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້ເນາະ. ນ້ອງອອນຊິພາທຸກຄົນມາເກັບໝາກມ່ວງເນາະ ມື້ນີ້ເນາະ. ເຮົາມາເກັບສອງສາວໂສດເພິ່ນເນາະ ມື້ນີ້ເນາະ. ເຮົາກໍຊິມາສຳພາດຄວາມໃນໃຈຂອງສາວພອນເດີ. ເພິ່ນກຳລັງຊິຂຶ້ນກົກໝາກມ່ວງເນາະ ສາວພອນກັບນ້ອງຂວັນເນາະ. ເພິ່ນກໍມາສອງສາວໂສດເຮົາ ມື້ນີ້ເຮົາຊິມາສຳພາດເລີຍວ່າຊິເປັນຈັ່ງໃດ. ເຮົາຊິຂຶ້ນສຳພາດຢູ່ເທິງກົກໝາກມ່ວງເລີຍເນາະ. ນ້ອງສອງຄົນເພິ່ນກຳລັງຂຶ້ນ. ສະບາຍດີ. ສອງສາວເພິ່ນຂຶ້ນໄປແລ້ວເນາະ, ສາວທີສອງກຳລັງຊິຕາມໄປເລີຍເນາະ. ແບບວ່າຄັນສຽງມັນບໍ່ຊັດເຈນກໍຂໍໂທດຂໍອະໄພນຳ FC ຫຼາຍໆເດີ. ຝາກທຸກຄົນເບິ່ງໂຄສະນາເພື່ອນ້ອງອອນແດ່ເດີ. ນ້ອງອອນພາທຸກຄົນເບິ່ງ. ຂ້ອຍມັນມື່ນຕີນ. ນ້ອງຂວັນເພິ່ນກຳລັງຊິຂຶ້ນກົກໄມ້ເນາະ. ຂ້ອຍມັນເຕ້ຍ. ໂທສະເຕັບເບິ່ງ. ຖອນເກັບກັນນະ ບໍ່ເປັນຂຶ້ນ. ຄົງຢາ ເອີ ນັກເກັບ ເກັບນີ້ໄມ້ມັນຫັກ. ເຈົ້າບໍ່ຂຶ້ນບໍ່ເຈົ້າ? ບໍ່ເປັນ. ໂອ້ ເຈົ້າຂຶ້ນບໍ່ເປັນ. ມຶງກໍມຶງເປັນຕີນ. ສະບາຍດີ. ສະບາຍດີ. ເຈົ້າຊື່ຫຍັງເຈົ້ານະ? ຂ້ອຍຊື່ຂວັນ. ດຽວເບິ່ງກ້ອງນີ້ຕິ. ເນາະ ສາວລາວເພິ່ນກຳລັງເກັບບັກມ່ວງເນາະ ຕອນນີ້ເນາະ. ສ່ວນສາວພອນເພິ່ນກຳລັງຢູ່ເທິງກົກບັກມ່ວງເນາະ ທຳການເຂຍ່າເຂຍ່າບັກມ່ວງຢູ່ເນາະ. ສ່ວນນ້ອງຂວັນເປັນຄົນເກັບເນາະ. ໂອ້ຍ ຈະງາມລົງ. ເອີຍ ມີແຕ່ໜ່ວຍເນາະ. ສະບາຍດີຜູ້ສາວ. ສະບາຍດີ. ເຈົ້າໂສດຢູ່ບໍ່? ໂສດ. ເຈົ້າຈັກປີແລ້ວເຈົ້າ? ໂອ້ຍ 16 ປີ. ສາວ 16 ປີ. ສົມມຸດວ່າມີ FC ທາງຝັ່ງໄທມັກ ເພິ່ນກຳລັງໄດ້ 16 17 ປີເນາະ. ນ້ອງສາວເພິ່ນກຳລັງເປັນສາວເອາະໆ ສາວເອາະໆ. ຕອນນີ້ເພິ່ນກຳລັງທຳການເກົາຂີ້ກາກຢູ່ເນາະ. ບໍ່ແມ່ນ ເຈົ້າກິນສົ້ມຕອນຄ່ຳໆເລີຍເນາະ. ແມ່ນ ຢາກສົ້ມ ຢາກສົ້ມ. ແຊບບໍ່ ເຈົ້າກິນບັກມ່ວງ? ແຊບ. ເນາະ. ເຈົ້າຄືຊິຢາກກິນສົ້ມແຮງເນາະເຈົ້າເນາະ. ຢາກແລ້ວ ດົນແລ້ວບໍ່ໄດ້ກິນ. ດຽວເມືອຂ້ອຍຊິຕຳແຈ່ວພວກເຈົ້າກິນແຊບໆ. ແຊບບໍ່ແຈ່ວຂ້ອຍມື້ນະ? ແຊບ. ຢາກກິນອີກບໍ່ສີມືຂ້ອຍ? ຢາກ ຢາກ. ອັນນີ້ມັນເປັນເລື່ອງຂອງທຳມະຊາດຂອງຜູ້ສາວເນາະ. ຜູ້ສາວບ້ານເຮົາແມ່ນຂຶ້ນກົກໄມ້ເກັ່ງເນາະ. ຜູ້ບ່າວກໍຮັບໄດ້ອີ່ບໍ່ແນວນີ້? ເອົາມາ ຜູ້ບ່າວບໍ່ຕ້ອງຂຶ້ນກໍໄດ້ດອກ ດຽວນ້ອງຂຶ້ນເອງ. ສາວພອນ ໄດ້ຫຼາຍແລ້ວບໍ່? ໄດ້ຫຼາຍແລ້ວບໍ່? ພໍບໍ່ສ່ຳຫະ? ພໍແລ້ວ ພໍບໍ່? ຫັ້ນກໍຊິໄດ້ເປັນໂລແລ້ວຫະ. ອູ້ ເຈົ້າກິນສອງຄົນ ໝູ່ເຈົ້າໂຄດແຊບເລີຍ. ເພິ່ນ ນ້ອງຂວັນກໍຮັບປະທານເລີຍນະ. ຊ້ຳນ້ອງພອນຜູ້ເກັບລົງມາຊິເບິດແລ້ວເນາະ. ຜູ້ນີ້ກຳລັງໂຕນລົງມາເນາະ. ເກັ່ງເນາະເຈົ້າເນາະ. ເປັນທຳມະດາ ຈະໄປຍອມໃຫ້ເທີລຳບາກ. ສອງສາວເພິ່ນເກັ່ງຫຼາຍ. ຊິເມືອແລ້ວບໍ່ບັດນີ້? ເມືອແລ້ວ. ໄດ້ຫຼາຍແລ້ວເນາະ. ມື້ອື່ນວັນເກີດເຈົ້າບໍ່? ແມ່ນ. ເອົາບໍ່ຂອງຂວັນ? ເອົາ. ເອີ ມື້ອື່ນວັນເກີດນ້ອງພອນເນາະ. ເພິ່ນເກີດວັນທີ 9 ເດືອນ 4 ປີ 1998 ບໍ່ແມ່ນ. ມື້ອື່ນເນາະ ຄລິບນີ້ແມ່ນຊິລົງມື້ອື່ນ ເປັນວັນເກີດຂອງນ້ອງເພິ່ນເນາະ. ໃຜຢາກອວຍພອນໃຫ້ນ້ອງເພິ່ນກໍໄດ້ເນາະ. ມື້ນີ້ເປັນນ້ອງຂວັນເພິ່ນກໍ ມື້ອື່ນກໍເປັນວັນເກີດຄືກັນເນາະ. ຂາຍຄຽງ ໃຜສົນໃຈກໍຝາກຫຍັງໃຫ້ເພິ່ນກໍໄດ້ເນາະ. ຝາກສີຜົມມາຍ້ອມ ຝາກສີຜົມມາຍ້ອມເນາະ. ເນາະ ສອງສາວເພິ່ນມາ ອູ້ ເກັບບັກມ່ວງ. ສົມມຸດວ່າຜູ້ບ່າວຢາກມາເກັບນຳກໍໄດ້ຢູ່ບໍ່? ໄດ້. ສົມມຸດວ່າເອົາຜູ້ບ່າວມັກເຈົ້າ ເຈົ້າມັກອາຍຸສ່ຳໃດລົງມາ? ໃດກໍໄດ້ ສ່ຳໃດກໍໄດ້ເນາະ. ຊິມກັນເລີຍເນາະ ສອງສາວ ສອງຄົນເພິ່ນນີ້ໂສດຊິງໆເນາະ ຜູ້ໜຶ່ງຫະໂສດຜົມຫຍຶງຈັກໜ່ອຍ 2-4 ໂມງ ເພິ່ນກຳລັງຍ້ອມຜົມເນາະ ປີໃໝ່ກຳລັງຊິແປງໜ້າ. ປີໃໝ່ໄປຫຼິ້ນໃສ? ຫຼິ້ນແຖວບ້ານ ບໍ່ໄດ້ອອກນອກ. ໂອ້ ຫຼິ້ນແຖວບ້ານເນາະ. ສົມມຸດວ່າປີໃໝ່ມີຜູ້ບ່າວຢາກມາຫຼິ້ນນຳນີ້ໄດ້ບໍ່ ສົງການ? ໄດ້ ໄດ້ເນາະ. ສົມມຸດວ່າ ໂອ້ ຢາກມາຫຼິ້ນນຳນ້ອງພອນກັບນ້ອງຂວັນເດ້ປີໃໝ່ນີ້ ເຂົາວ່າເຂົາຊິມາທາງໃດລະ ເຂົາຢາກຮູ້ຫົນທາງມາອີ່ຫຍັງຫັ້ນນະເນາະ. ແມ່ນ ນ້ອງພອນເພິ່ນກໍບໍ່ເຄີຍໄປທາງຝັ່ງໄທຫຍັງເນາະ. ຄັນແມ່ນມາກໍແມ່ນມາທາງອຸບົນ ອຸບົນລາຊະທານີ ຫຼືວ່າວັງເຕົ່າ ຊ່ອງເມັກ ມາທາງປາກເຊ ປາກຊ່ອງ ແລ້ວກໍສອດເຊກອງ ອັດຕະປື ເອົາໄປເລີຍລະບາດ ບໍ່ແມ່ນ. ຄັນມາກໍຕິດຕໍ່ທາງເຮົາໄດ້ເດີ ເຮົາຊິບອກມາ ມາຫຼິ້ນສົງການນຳນ້ອງໆເພິ່ນໄດ້ເນາະ. ນ້ອງສອງຄົນເພິ່ນກໍ ນ້ອງພອນເພິ່ນສາຍຕຶງເນາະ ຂຶ້ນກົກໄມ້ກໍໄດ້ເນາະ. ແບບວ່າຄັນມີຜູ້ບ່າວມັກແທ້ໆກໍມັນ ເພິ່ນຊິບໍ່ຍອມໃຫ້ລຳບາກເລີຍ ເພິ່ນຊິເກືອເອງ ເພິ່ນຊິລ້ຽງເອງເນາະ. ສ່ວນນ້ອງຂວັນເພິ່ນກໍສາຍຫວານໆແດ່ຈັກໜ່ອຍເນາະ ຂຶ້ນບໍ່ເປັນເນາະກົກໄມ້. ມື້ນັ້ນນະຂຶ້ນນຳກັນເບິດສາມເລີຍເນາະ. ມື້ອື່ນນີ້ເປັນວັນເກີດເຈົ້າເນາະ ມື້ອື່ນເນາະ. ແມ່ນ ມື້ອື່ນເປັນວັນເກີດສາວພອນເດີ ມື້ອື່ນ. ຄັນທຸກຄົນເຫັນຄລິບນີ້ກໍຝາກໃຫ້ຂອງຂວັນນ້ອງເພິ່ນແດ່ເນາະ ໃຫ້ຄຳອວຍພອນເນາະ. ມື້ອື່ນເນາະ ເພິ່ນເກີດວັນທີ 9 ເດືອນ 4 ເນາະ ມື້ອື່ນເປັນວັນເກີດຂອງນ້ອງເພິ່ນແທ້ໆເລີຍ. ປານນີ້ຈັກປີຮອດວັນເກີດແລ້ວ? 17. ໂອ້ເນາະ 7 ປີເຕັມໆເນາະ. ສາວຂວັນເດ ຈັກປີແລ້ວ? 16 ປີ. 16 ປີ 16 ປີກໍຍັງງາມເນາະ ຄັນແມ່ນ 17 ແຮ່ງງາມກວ່າແລ້ວເນາະ. ສອງສາວນີ້ກຳລັງງາມເປັນຕາຮັກຕາແພງເນາະ. ເຫັນຫຼາຍຄົນກໍວ່າຖາມຫາສາວພອນເນາະ ຍອດວິວເພິ່ນກໍແຕກເນາະ 3000 ປາຍເນາະ. ເຫັນຫຼາຍຄົນກໍຄອມເມັນຖາມຫາເນາະ ແລ້ວເພິ່ນກໍບໍ່ໝັ້ນໃຈວ່ານ້ອງໂສດແທ້ຫຼືບໍ່ ແບບວ່າຢາກລົມຢູ່ ແຕ່ວ່າບໍ່ກ້າ ຢ້ານວ່າຂີ້ຕົວະອີ່ຫຍັງຫັ້ນນາ. ຫຼາຍຄົນຢ້ານເຮົາຂີ້ຕົວະ ນ້ອງເພິ່ນກໍໂສດອີ່ຫຼີນະ ບໍ່ແມ່ນຂີ້ຕົວະ. ສ່ວນນ້ອງຂວັນເພິ່ນກໍຢາກເສຍເສັ້ນຈັກໜ່ອຍແລ້ວເຕັ້ນເລີຍ. ສອງສາວເພິ່ນມາເນາະ ກິນສົ້ມເນາະ ຖ້າກິນສົ້ມກັບ ອູ້ ໂຄດເປັນຕາແຊບເລີຍ. ຫຼັງຈາກທີ່ມາແຕ່ເກັບບັກມ່ວງແລ້ວ ເພິ່ນກໍມາກິນສົ້ມເລີຍ. ນີ້ເນາະ ໜ້າຕາແຈ່ວ ມືກ້ອງເຫັນກໍນ້ຳລາຍໄຫຼເນາະ. ເບິ່ງສະເຕັບ ໂອ້ ໂຄດເປັນຕາແຊບເລີຍ. ແຊບບໍ່? ແຊບ. ອະລ່ອຍຈິງໆ. ເຫັນແລ້ວນ້ຳລາຍໄຫຼເນາະ ໝາກມ່ວງເອົາມາໃໝ່ໆ ສົດໆ ອູ້ ຟັງສຽງຫຍ້ຳ. ອູ້ ຕາແຊບເນາະ ແຊບບໍ່? ຮ້ອງຜູ້ບ່າວມາກິນນຳນີ້ຕິ. ກິນນຳກັນເດີ ມາເດີ ມາກິນເດີ ມາກິນເຂົ້ານຳກັນເດີອ້າຍເດີ ຈັກວ່າ ບໍ່ແມ່ນເຂົ້າ ມາເດີອ້າຍ ມາກິນສົ້ມ ຈັກວ່າ ເວົ້າໄທໃຕ້ໄປເວົ້າໄທເໜືອເນາະ ຄົນເຮົານີ້ແປກໆ ເວົ້າໄປທົ່ວທີບທົ່ວແດນ ເວົ້າຫຍອກນາ. ເຫັນແລ້ວນ້ຳລາຍໄຫຼເນາະ. ມືກ້ອງກະແບບວ່ານ້ຳລາຍກະແຕກຈວກໆ ທັງເນາະ ຢາກຊີມແບບວ່າແຊບສ່ຳໃດເນາະ. ໂອ້ ຖ້າແບບວ່າຄວາມກອບ ແລະ ສຽງຫຍ້ຳ ແບບວ່າໝາກມ່ວງ ໝາກມ່ວງກັບໝາກມ່ວງກະສໍເນາະ ໝາກມ່ວງເກີດຈາກທຳມະຊາດເນາະ ໝາກມ່ວງນີ້ມັນເກີດເອງນະເນາະ ກຳລັງພໍດີ ບໍ່ແມ່ນຕໍ່ ບໍ່ແມ່ນປູກ ຕັ້ງມັນເກີດເອງເນາະ. ເກີດເອງເປັນໝາກເອງ ບໍ່ໄດ້ໃສ່ສານເຄມີໃດໆ ທຳມະຊາດລ້ວນໆ. ບ້ານເຮົາກໍງາມແບບທຳມະຊາດເນາະ ຄົນກໍສວຍຈາກທຳມະຊາດ ວັດຖຸດິບຈາກທຳມະຊາດ ເຫັນບໍ່? ບໍ່ແມ່ນດອກ ທົ່ວທີບທົ່ວແດນນະ. ຄືວ່າຜູ້ບ່າວຢາກມາກິນນຳກໍໄດ້ຢູ່ບໍ່? ໄດ້. ມາເລີຍນະ ຜູ້ບ່າວເອົາສ່ຳ 70 ແລ້ວ ນ້ອງວ່າ 70 ກໍຄ້າງມານະ. ເອົາສ່ຳ 50 ນີ້ນະ 50 45 50 ນີ້ກໍພໍໄຫວຢູ່ເນາະ 60-70 ກໍເຖົ້າເກີນ. ອັນນີ້ກໍຄວາມໃນໃຈເນາະ. ແຕ່ແຊບເນາະ ສຽງຫຍ້ຳເພິ່ນກໍສອງຄົນ ອູ້ ເຫັນແລ້ວນ້ຳລາຍໄຫຼ. ແຕ່ວ່າ ຖ້າກິນນ້ອງຂວັນນີ້ແບບວ່າຄືຊິຟິນດີໆເນາະ ແບບວ່າຈົນຫຼັບຫູຫຼັບຕາ ຄືຊິແຊບ ແບບວ່າຖືກມົກລົງໃຈອີ່ຫຼີ. ຄັນແມ່ນສົມທຽບໃສ່ຜູ້ບ່າວກໍຄືແບບວ່າ ຜູ້ບ່າວຄົນນີ້ເທິງຫຼໍ່ເທິງລວຍ ພຽບພ້ອມທີ່ຈະດູແລໄດ້ ຖ້າໄປສົມທຽບ ຖືກໃຈບັກຢ່າງຄັກເນາະ. ແຊບອີ່ຫຼີ. ມືກ້ອງກໍເລີ່ມບໍ່ໄຫວແລ້ວ ສັນຢູ່ບໍ່ໄດ້ແລ້ວ ສັນຈະຂໍຕົວແລ້ວນະ ນ້ຳລາຍຈະໄຫຼແລ້ວ. ເວົ້າໄທປົນລາວ ເວົ້າລາວປົນໄທເນາະ. ກໍຂໍໂທດຂໍອະໄພເນາະ ເຮັດຜິດພາດປະການໃດກໍຂໍໂທດຂໍອະໄພນຳ FC ທຸກຄົນເດີ. ໂອ້ ເຈົ້າຕິກຕ້ອນຫຍັງ? ຕ້ອນຂອງດີເນາະ. ປາຄັງເຮົາຂັງໄວ້ປະມານ 200 ປີເນາະ ຈັ່ງອອກມາຈີ່. ປາແຫຼກ 3000 ປີ ປາແຫຼກ 2000 ປີເນາະ. ແຊບບໍ່? ສາວລາວຄົນນີ້ໄມ່ທຳມະດາ ກິນປາຂັງໄວ້ 3000 ປີວ່າຊັ້ນ. ແຊບເນາະ. ອາຫານແຊບທີ່ສຸດກໍຄືປານອນຢູ່ໃນອັນປະມານປີໜຶ່ງ ນອນຢູ່ໃນໂອ່ງ ຕົບຍຸງໃຫ້ກັນນີ້ເນາະ ສອງສາວເນາະ. ເຮົາກໍໄດ້ມາສຳພາດນ້ອງໆເພິ່ນ ນ້ອງໆເພິ່ນກໍໂສດອີ່ຫຼີເນາະ. ແບບມື້ອື່ນກໍເປັນວັນເກີດຂອງນ້ອງພອນເນາະ. ແບບວ່າຄັນເຜື່ອວ່າຜູ້ໃຫຍ່ທາງຝັ່ງໄທ ຫຼື ສະຫະລັດ ຢາກໃຫ້ເປັນຂອງຂວັນອີ່ຫຍັງນ້ອງເພິ່ນກໍໄດ້ເນາະ. ມື້ອື່ນເປັນວັນເກີດນ້ອງເພິ່ນອີ່ຫຼີເນາະ. ແບບວ່າຄົນບ້ານນອກບ້ານນາ ແບບວ່າກໍບໍ່ຄ່ອຍມີວັນເກີດອີ່ຫຍັງກະລັກກະເລາະອີ່ຫຍັງດອກເນາະ. ນ້ອງອອນກໍບໍ່ເວົ້າຍືດເວົ້າຍາວເນາະ. ແຕ່ວ່າບັນຍາກາດກໍດີດີເນາະ ໃກ້ພູໃກ້ຜາເນາະ. ບ້ານນອກບ້ານນາເຮົາຕາມຊົນນະບົດກໍປະມານນີ້. ຜູ້ສາວບ້ານນອກບ້ານນາກໍທຳມະດາ. ບໍ່ແມ່ນນ້ອງອອນມັກຢ້ຳວ່າບ້ານນອກບ້ານນອກ ບໍ່ແມ່ນ ກໍແນວບ້ານນອກອີ່ຫຼີເນາະ. ນ້ອງອອນກໍຍອມຮັບເນາະ. ບາງຄົນອາດຊິດຽວວ່າ ໂອ້ຍ ເປັນຄົນບ້ານນອກຫຍັງມາແຕ່ງໂຕຊັ້ນຊີ້. ບ້ານນອກກໍຢາກງາມຄືກັນເນາະ ບ້ານນອກກໍມີຫົວໃຈວ່າຊັ້ນ. ເວົ້າຫຼິ້ນເນາະ. ນ້ອງອອນກໍຢ່າລືມເນາະ ໃຫ້ທຸກຄົນຝາກເບິ່ງໂຄສະນາເພື່ອນ້ອງອອນແດ່ເດີ. ກໍຂອບໃຈທຸກຄົນທີ່ເຂົ້າມາຊັບພອດ ແລະ ແນະນຳນ້ອງອອນຕະຫຼອດມາ. ຂອບໃຈ FC ທັງຝັ່ງໄທ ຫຼືວ່າທາງຕ່າງປະເທດເນາະ ກໍຂອບໃຈຫຼາຍໆເນາະ. ບໍ່ວ່າຜູ້ໃຫຍ່ທາງສະຫະລັດ ຫຼືວ່າທາງແຄນາດາ ທາງໃດກໍຢ່າເນາະ ທີ່ສະໜັບສະໜູນນ້ອງອອນຕະຫຼອດມາ ກໍຂອບໃຈຫຼາຍໆ. ສຳລັບຄລິບນີ້ນ້ອງອອນກໍຂໍກ່າວຄຳ